ຄົນລາວຢ່າມົວເສີຍດູດາຍ ຈົ່ງຮ່ວມໃຈສາມັກຄີ. ທີ່ນີ້ສະຖານີອອນລາຍຂອງພວກເຮົາ ປະຊາຊົນພັກເສລີປະຊາທິປະໄຕລາວ ໂດຍແມ່ນຂ້າພະເຈົ້າ ສົມພອນ ສາຍເສໂດນ ເປັນຜູ້ດຳເນີນລາຍການ. ກໍຂໍເຄົາລົບທ່ານຜູ້ອາວຸໂສ, ທ່ານຜູ້ຊົງຄຸນນະວຸດທິ, ນັບຖື ແລະ ຮັກແພງມາຍັງພໍ່ແມ່ພີ່ນ້ອງເພື່ອນມິດ, ທ່ານສຸພາບສະຕີ ແລະ ທ່ານສຸພາບບຸລຸດທຸກໆທ່ານທີ່ຕິດຕາມລາຍການເຣດິໂອອອນລາຍຂອງພວກເຮົາ ທັງໃນ ແລະ ນອກປະເທດທົ່ວໂລກ. ມື້ນີ້ແມ່ນມື້ວັນສຸກ ວັນທີ 12 ຕຸລາ 2018 ຕົງກັບອອກໃໝ່ 3 ຄ່ຳ ເດືອນ 11 ພຸດທະສັກກະລາດ 2561 ພໍ່ແມ່ພີ່ນ້ອງ. ສຳລັບຫົວຂໍ້ຂ່າວວັນນີ້ກໍມີຢູ່ສອງເລື່ອງເດັດໆ ພໍ່ແມ່ພີ່ນ້ອງ ຄື ໜຶ່ງ ເລື່ອງສົງຄາມການຄ້າລະຫວ່າງຈີນກັບສະຫະລັດ ທີ່ຊາວໂລກໃຫ້ຄວາມສົນໃຈຈັບຕາເປັນພິເສດວ່າ ໃຜຈະເປັນຝ່າຍໄດ້ປຽບ ຫຼື ເສຍປຽບ, ໃຜຈະເປັນຝ່າຍຊະນະ ຫຼື ປະລາໄຊ ວ່າຊັ້ນກໍໄດ້ ພໍ່ແມ່ພີ່ນ້ອງ. ແລະ ສອງ ລະຫວ່າງຊາວຈີນ ແລະ ຊາວຫວຽດນາມທີ່ຫຼັ່ງໄຫຼເຂົ້າມາຢູ່ໃນປະເທດລາວນີ້ ປະຊາຊົນຊາດໃດເປັນອັນຕະລາຍຮ້າຍແຮງແກ່ຊາດລາວ ຄົນລາວຫຼາຍກວ່າກັນ? ຂ້າພະເຈົ້າຂໍຍົກເອົາສອງຄຳຖາມນີ້ມາຖາມທ່ານອາຈານ ສົມນຶກ ຟອງສຸວັນ ປະທານພັກເສລີປະຊາທິປະໄຕລາວ. ສະບາຍດີທ່ານອາຈານ. ສະບາຍດີ. ສົງຄາມການຄ້າລະຫວ່າງຈີນກັບສະຫະລັດທີ່ຊາວໂລກໃຫ້ຄວາມຈັບຕານີ້ ທ່ານອາຈານເຫັນວ່າຝ່າຍໃດຈະຊະນະ ຫຼື ປະລາໄຊ ທ່ານອາຈານ? ຢາກໃຫ້ເຂົ້າໃຈຄວາມແຕກຕ່າງລະຫວ່າງລະບົບພັດທະນາເສດຖະກິດສັງຄົມແບບການເມືອງຄອມມູນິດ ເສດຖະກິດເສລີຂອງ ສປ ຈີນ ກັບການເມືອງເສລີ ເສດຖະກິດຕະຫຼາດການຄ້າເສລີຂອງສະຫະລັດ ໂດຍສັງເຂບກ່ອນ ແລ້ວທ່ານຈະເຂົ້າໃຈ. ເຈົ້າ. ການເມືອງຄອມມູນິດເສດຖະກິດເສລີ ເປັນລະບົບພັດທະນາເສດຖະກິດສັງຄົມທີ່ມີຄວາມຂັດແຍ່ງກັນຢ່າງເລິກເຊິ່ງພາຍໃນຕົວຂອງມັນເອງ. ເຈົ້າ. ອຸດົມການຄອມມູນິດແມ່ນຜະເດັດການ, ເຫັນແກ່ຕົວ, ຂາດຄຸນນະທຳ. ເຈົ້າ. ທຸກທຸລະກິດເປັນຂອງລັດ ຫຼື ລັດວິສາຫະກິດ. ບໍ່ມີການແຂ່ງຂັນດ້ານຄຸນນະພາບ, ມຸ່ງເປົ້າໃສ່ປະລິມານເປັນຫຼັກ, ບໍ່ໃສ່ໃຈນຳຜູ້ບໍລິໂພກ, ເພາະຖືວ່າຜູ້ບໍລິໂພກນັ້ນແມ່ນວັດຖຸປາກເປັນເທົ່ານັ້ນເອງ. ເຈົ້າ. ສ່ວນເສດຖະກິດຕະຫຼາດການຄ້າເສລີນັ້ນ ຢືນຢູ່ບົນພື້ນຖານຂອງການໃຫ້ໂອກາດ, ໃຫ້ຄຸນນະພາບ ແລະ ໃຫ້ຄວາມຍຸຕິທຳເປັນຫຼັກ. ເວົ້າລວມແລ້ວກໍຄືສົ່ງເສີມເອກະຊົນຜະລິດສິນຄ້າໃຫ້ໄດ້ມາດຕະຖານສາກົນ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງລູກຄ້າຜູ້ບໍລິໂພກຢ່າງຍຸຕິທຳທີ່ສຸດ. ເຈົ້າ. ໃນພາກປະຕິບັດ, ສະຫະລັດຂຶ້ນພາສີການຄ້າຂອງຈີນ ເພື່ອໃຫ້ຈີນປົກປ້ອງຊັບສິນທາງປັນຍາຂອງສະຫະລັດ, ບໍ່ໃຫ້ເອົາປຽບດຸນການຄ້າ, ໃຫ້ເຮັດການຄ້າຮ່ວມກັນບົນຈິດໃຈຂອງຄວາມຖືກຕ້ອງ, ເປັນທຳ, ສະເໝີພາບ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ບໍ່ເອົາປຽບກັນ. ເຈົ້າ. ເຖິງແມ່ນວ່າຈີນຈະຕອບໂຕ້ດ້ວຍການເກັບພາສີສິນຄ້າຂອງສະຫະລັດ, ກໍບໍ່ສາມາດເອົາຊະນະສະຫະລັດໄດ້, ເພາະສະຫະລັດມີແຜນຕອບໂຕ້ເພື່ອປົກປ້ອງຜົນປະໂຫຍດຂອງຊາວກະສິກອນ, ຟາມ, ປະສຸສັດ ແລະ ຄົນງານອຸດສາຫະກຳຂອງສະຫະລັດ ຕຽມໄວ້ເປັນຢ່າງດີທີ່ສຸດ. ເຈົ້າ. ຈີນຈະມີແຕ່ເຈ້ງກັບເຈ້ງ, ເພາະລາຄາສິນຄ້າຂອງຈີນຈະແພງຂຶ້ນ, ບວກເຂົ້າກັບບໍ່ມີຄຸນນະພາບ. ປະຊາຊົນຊາວອາເມລິກັນ ພວກເຂົາບໍ່ຕ້ອງການສິນຄ້າທີ່ບໍ່ມີຄຸນນະພາບ ແລະ ລາຄາແພງ. ຜົນເສຍຫາຍກໍຈະກະທົບໃສ່ເສດຖະກິດການເງິນຂອງລັດຖະບານຈີນໂດຍຕົງ. ເຈົ້າ. ຈີນຕັ້ງເປົ້າໃຫ້ເງິນຂອງຈີນຢູ່ 6.8957 ຕໍ່ 1 ໂດລາສະຫະລັດ, ແຕ່ດຽວນີ້ເງິນຈີນເພີ່ມຂຶ້ນເປັນ 6.9157 ຕໍ່ 1 ໂດລາສະຫະລັດ ແລະ ກໍນັບຈະເພີ່ມຂຶ້ນໄປເລື້ອຍໆ. ເຈົ້າ. ນອກຈາກວ່າຈີນຈະປ່ຽນທັດສະນະຄະຕິໃໝ່, ຢືນຢູ່ບົນພື້ນຖານຂອງຄວາມຖືກຕ້ອງເປັນທຳ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ບໍ່ເອົາປຽບກັນ, ສປ ຈີນ ກໍຈະບໍ່ເສຍຜົນປະໂຫຍດ, ສາມາດກ້າວຂຶ້ນເປັນມະຫາອຳນາດທາງດ້ານເສດຖະກິດໄດ້. ຖ້າສິນຄ້າຂອງຈີນມີຄຸນນະພາບດີ, ໄດ້ມາດຕະຖານສາກົນ, ຂາຍລາຄາເປັນທຳ ແລະ ເປັນທີ່ເພິ່ງພໍໃຈຂອງລູກຄ້າ ຫຼື ຜູ້ບໍລິໂພກ, ຜົນປະໂຫຍດຂອງ ສປ ຈີນ ຢູ່ ສປປ ລາວ ກໍຈະເຈ້ງເໝືອນກັນ. ຖ້າຈີນຍັງຄັດຄ້ານການສ້າງຄວາມສາມັກຄີປອງດອງຊາດຢ່າງສັນຕິວິທີຕາມທິດທາງຂອງສາກົນຢູ່. ຕົງກັນຂ້າມ, ຖ້າ ສປ ຈີນ ສະໜັບສະໜູນໃຫ້ການໂຮມລາວຄັ້ງປະຫວັດສາດນີ້ເກີດມີຂຶ້ນໂດຍໄວ, ຜົນປະໂຫຍດຂອງຈີນກໍຍັງຢູ່ຄືເກົ່າ, ພຽງແຕ່ປັບແກ້ໃຫ້ເຂົ້າກັບສະພາບການ, ບໍ່ເອົາປຽບກັນ, ມີຄວາມຍຸຕິທຳແກ່ທັງສອງຝ່າຍ. ເຈົ້າ. ພວກເຮົາກໍຮູ້, ພວກເຮົາກໍເຫັນ, ມີຄຸ້ມຈີນຢູ່ຝຣັ່ງ, ຢູ່ສະຫະລັດ. ແຕ່ພວກຈີນເຫຼົ່ານັ້ນປະຕິບັດຕາມກົດໝາຍຂອງປະເທດນັ້ນໆ. ບໍ່ຄືຢູ່ ສປປ ລາວ, ປະຊາຊົນພາກັນເວົ້າວ່າ ອັນໃດທີ່ຄົນຈີນເຮັດຜິດ, ພັກລັດກໍບໍ່ກ້າແຕະຕ້ອງຂອງພໍ່ເພິ່ນດອກ. ສະແດງວ່າລັດຖະບານລາວຖືຈີນເໜືອກວ່າສິ່ງໃດໆ, ຍິນແລ້ວກໍກະດຽມຄີງ. ເຈົ້າ. ຂ້າພະເຈົ້າຂໍເພີ່ມຕື່ມອີກໜ້ອຍໜຶ່ງ, ຖ້າຢາກຮູ້ວ່າຈີນເຈັງໄດ້ຈັ່ງໃດ, ໃຫ້ເບິ່ງສະພາບຄວາມເປັນຈິງທີ່ພັກລັດປະຕິບັດຢູ່ໃນລາວປັດຈຸບັນນີ້. ສ້າງຜົນເສຍຫາຍອັນໃຫຍ່ຫຼວງໃຫ້ແກ່ປະເທດຊາດ, ສ້າງຄວາມເດືອດຮ້ອນໃຫ້ແກ່ປະຊາຊົນທຸກຢ່ອມຫຍ້າ, ທຸກການຈັດຕັ້ງທົ່ວກົງຈັກບໍລິຫານປະເທດບໍ່ໄດ້ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງປະຊາຊົນ. ຈະເປັນໂຮງຮຽນ, ໂຮງໝໍ, ຈະເປັນຮ້ານຄ້າ, ສະຫະກອນທີ່ເປັນຂອງລັດ, ລ້ວນແລ້ວແຕ່ບໍ່ມີຄຸນນະພາບທັງນັ້ນ. ອັນນີ້ກໍຄືຜົນສະທ້ອນມາຈາກການພັດທະນາເສດຖະກິດສັງຄົມແບບການເມືອງຄອມມິວນິດເສດຖະກິດເສລີນັ້ນເອງ. ເຈົ້າ. ມີແຕ່ເຈັງກັບເຈັງ, ຍ້ອນພັກລັດບໍ່ເຂົ້າໃຈ, ບໍ່ມີຄວາມຮູ້ຄວາມສາມາດໃນການບໍລິຫານເສດຖະກິດຕະຫຼາດການຄ້າເສລີ. ຊາດລາວ, ຄົນລາວ ນັບວັນນັບຈະທຸກຍາກຫຼາຍຂຶ້ນໄປຊັກໄຊ. ຕ້ອງປ່ຽນໃຫ້ເປັນການເມືອງເສລີ, ເສດຖະກິດເສລີ ຈຶ່ງຈະຢູ່ໄດ້. ຕົວຢ່າງ, ໃນປີ 2018 ນີ້ ຂາດດຸນການຄ້າກັບໄທ 1,552 ລ້ານໂດລາສະຫະລັດ. ເງິນເຟີ້ເພີ່ມຂຶ້ນຈາກ 3 ເຖິງ 6 ເປີເຊັນ. ສິນຄ້າຖີບຕົວຂຶ້ນແພງ, ຊຶ່ງພັກລັດບໍ່ສາມາດຄວບຄຸມໄດ້. ເງິນຕາຕ່າງປະເທດສຳລອງບໍ່ມີໃນທະນາຄານ, ມີພຽງແຕ່ທະນະບັດ 1,000 ລ້ານໂດລາສະຫະລັດ. ເຈົ້າ. ຖ້າຊື້ສິນຄ້າໄດ້ພຽງແຕ່ 1 ເດືອນເຄິ່ງເທົ່ານັ້ນ. ເຈົ້າ. ແນ່ນອນວ່າພັກລັດກໍຈະຕ້ອງລົ້ມສະຫຼາຍໃນວັນໜຶ່ງຂ້າງໜ້າຢ່າງບໍ່ຕ້ອງສົງໄສ. ຂໍຂອບໃຈ. ເຈົ້າ. ແລ້ວຄຳຖາມຕໍ່ໄປນີ້ກໍຢາກຖາມທ່ານອາຈານວ່າ ລະຫວ່າງຊາວຫວຽດນາມ ແລະກໍຊາວຈີນທີ່ຫຼັ່ງໄຫຼເຂົ້າມາຢູ່ໃນລາວປັດຈຸບັນນີ້ ແມ່ນຊາດໃດເປັນອັນຕະລາຍຮ້າຍແຮງຫຼາຍກວ່າກັນ ທ່ານອາຈານ? ອັນນີ້ຕ້ອງເບິ່ງທີ່ເຈດຕະນາ ແລະ ພາກປະຕິບັດ, ເອົາຜົນປະໂຫຍດຂອງຊາດຂອງປະຊາຊົນເປັນຫຼັກມາວັດແທກ, ແລ້ວທ່ານຈະຮູ້ເອງວ່າໃຜເປັນມິດ, ໃຜເປັນສັດຕູ. ເຈົ້າ. ດັ່ງທີ່ພວກເຮົາຮູ້ກັນຢູ່ແລ້ວວ່າ ລາວ-ຫວຽດມີສັນຍາມິດຕະພາບລາວ-ຫວຽດເປັນຂໍ້ຜູກມັດຊ່ວຍເຫຼືອຊຶ່ງກັນແລະກັນຢ່າງຮອບດ້ານ. ຕົກມາໃນປີ 2012 ຫວຽດນາມໄດ້ປະຕິບັດຕາມເງື່ອນໄຂຂໍຊື້ອາວຸດສົງຄາມນຳສະຫະລັດ, ຍຸຕິຄວບຄຸມ ແລະ ແຊກແຊງລາວອີກຕໍ່ໄປ, ປະໃຫ້ລາວແກ້ໄຂບັນຫາຂອງລາວດ້ວຍກັນເອງຕາມແນວທາງສັນຕິວິທີ. ຖະແຫຼງການສະບັບທີ 349/10.31.12. ເຈົ້າ. ຈາກນັ້ນຫວຽດນາມກໍໄດ້ຍຸຕິແຊກແຊງວຽກງານພາຍໃນຂອງລາວ, ມີແຕ່ຊ່ວຍກັນລາດຕະເວນຊາຍແດນ, ຕ້ານການຄ້າຢາເສບຕິດ, ຕ້ານການຄ້າສັດປ່າທີ່ຫວງຫ້າມ, ຕ້ານການຄ້າມະນຸດ ແລະ ອື່ນໆ ຕາມກົດບັດສະຫະປະຊາຊາດຮ່ວມກັນ. ເຈົ້າ. ແຕ່ຫຼັງຈາກຫວຽດນາມໄດ້ວາງມື, ແທນທີ່ພັກລັດຈະຟ້າວຟັ່ງປະຕິບັດແຜນສ້າງຄວາມສາມັກຄີປອງດອງຊາດຮ່ວມກັນກັບພວກເຮົາ, ຊ້ຳພັດຫັນໄປເຂົ້າບ່ວງແຮ້ວຂອງຈີນ, ຊັກນຳຈີນເຂົ້າມາລົງທຶນທຳທຸລະກິດຢ່າງຫຼວງຫຼາຍ, ຕົກເຂົ້າກັບດັກເປັນໜີ້ຈີນຢ່າງມະຫາສານ. ເຈົ້າ. ພຶດຕິກຳຄຸມເຄືອບໍ່ຈະແຈ້ງຂອງພັກລັດ ພາໃຫ້ອົງການຈັດຕັ້ງສາກົນ ແລະ ກຸ່ມພາຄີຮ່ວມ 15 ປະເທດບີບຮັດຢ່າງໜັກ. ເຈົ້າ. ສະຫະລັດໃຫ້ຫວຽດນາມທີ່ເປັນຄູ່ຮ່ວມສ້າງສັນຕິພາບ ເຮັດໃຫ້ພາກພື້ນອິນໂດປາຊີຟິກເປັນເຂດທີ່ມີສັນຕິພາບ ແລະ ເປີດກວ້າງ ໃຫ້ປະເທດຕ່າງໆມີຄວາມເຂັ້ມແຂງ ເປັນເອກະລາດ ນັບຖືອະທິປະໄຕຂອງກັນແລະກັນນັ້ນ ເປັນຜູ້ຮັບຜິດຊອບສະໜັບສະໜູນ ແລະ ປະຄັບປະຄອງໃຫ້ ສປປ ລາວ ປະຕິບັດແຜນສ້າງຄວາມສາມັກຄີປອງດອງຊາດຮ່ວມກັນກັບພວກເຮົາ ປະຊາຊົນພັກເສລີປະຊາທິປະໄຕລາວ ຕາມທີ່ໄດ້ຮັບເງື່ອນໄຂຈາກສາກົນມາແລ້ວນັ້ນໃຫ້ສຳເລັດໂດຍໄວ. ເຈົ້າ. ໃນປີ 2014 ສະຫະລັດ, ສະຫະປະຊາຊາດ, EU ໄດ້ໃຫ້ການຊ່ວຍເຫຼືອມູນຄ່າ 3,900,000 ໂດລາສະຫະລັດ ແນໃສ່ການພັດທະນາໄປສູ່ການປົກຄອງກັນດ້ວຍກົດໝາຍ. ແຕ່ພັກລັດ ສປປ ລາວ ຍັງແກ່ຍາວເມີນເສີຍ, ສະຫະລັດຈຶ່ງໃຊ້ມາດຕະການບີບຮັດດ້ວຍການຂຶ້ນບັນຊີດຳຂອງຄິງໂຣແມນ ແລະ ກຸ່ມຄົນບໍ່ດີໃນຄະນະພັກລັດທີ່ພົວພັນກັບການຄ້າຂອງເຖື່ອນ ເປັນອາຊະຍາກຳຂ້າມຊາດ. ຈາກນັ້ນກໍຄວ່ຳບາດວີຊາເຂົ້າສະຫະລັດ ປະເພດ B1 B2 ນັກທ່ອງທ່ຽວ, ນັກທຸລະກິດ, A3 G5 ພະນັກງານ, ລູກຫຼານ ແລະ ນັກການທູດ. ຍັງບໍ່ແລ້ວເທົ່ານັ້ນ, ຈະມີການສົ່ງຄົນລາວທີ່ລະເມີດຕໍ່ກົດໝາຍສະຫະລັດກັບຄືນປະເທດ. ຈະກວດຄືນການນຳເອົາສິນຄ້າຕ່າງປະເທດຂອງຫວຽດນາມ, ຂອງໄທ ສວມເຂົ້າໃນໂຄຕາສິນຄ້າຂອງລາວສົ່ງເຂົ້າສະຫະລັດ ແລະ ຈະນຳເອົາຜູ້ກະທຳຜິດໃນການຂ້າລ້າງເຜົ່າພັນ, ໃນການສໍ້ລາດບັງຫຼວງ ເຂົ້າສູ່ຂະບວນການສານຍຸຕິທຳນານາຊາດ ດັ່ງນີ້ເປັນຕົ້ນ. ເຈົ້າ. ການທີ່ມີຄົນຫວຽດນາມເຂົ້າມາຫາກິນຢູ່ເມືອງລາວ ແມ່ນພວກເຂົາເຂົ້າມາເອງ, ບໍ່ແມ່ນລັດຖະບານເປັນຜູ້ສະໜັບສະໜູນໃຫ້ການຊ່ວຍເຫຼືອ. ພວກເຂົາກໍຫາກິນລ້ຽງຊີບຕາມຄວາມຮູ້ຄວາມສາມາດຂອງພວກເຂົາ, ເປັນຕົ້ນເກັບເຫຼັກເສດ, ຕັ້ງຮ້ານແປງລົດຖີບ, ຮ້ານເສີມສວຍ, ຕັດເລັບ, ຂາຍເຄື່ອງກໍ່ສ້າງເລັກໆນ້ອຍໆ ພໍກຸ້ມກິນສືບມື້ໄປ. ເຈົ້າ. ຊຶ່ງມັນແຕກຕ່າງກັບຊາວຈີນເຂົ້າມາ, ລ້ວນແລ້ວແຕ່ເປັນນັກລົບພິເສດ, ສວມເສື້ອນັກທຸລະກິດ, ເຂົ້າມາໃນນາມນັກທ່ອງທ່ຽວ ແລ້ວທຳທຸລະກິດນັບແຕ່ຂະໜາດນ້ອຍຂຶ້ນໄປ. ພວກເຂົາລ້ວນແລ້ວແຕ່ປະຕິບັດຕາມແຜນລັດຖະບານເພື່ອເອົາລາວເປັນທິເບດສອງ. ຖ້າເຮົາມືນຕາເບິ່ງທຸລະກິດຂອງຈີນໃນທົ່ວປະເທດແຕ່ເໜືອຕະຫຼອດໃຕ້, ພວກເຮົາຈະຮູ້ສຶກຕົກໃຈເຫຼືອທີ່ສຸດ, ບໍ່ຮູ້ວ່າລູກຫຼານໃນອະນາຄົດຈະຊອກຢູ່ຫາກິນຢູ່ໃສ. ເພາະພື້ນທີ່ທຳມາຫາກິນແຕ່ປູ່ຍ່າຕາຍາຍມາແລ້ວນັ້ນ ໄດ້ກາຍເປັນຂອງຈີນໄປໝົດແລ້ວ. ຈະແມ່ນດ້ານກະສິກຳປ່າໄມ້, ດ້ານພະລັງງານ, ຂຸດຄົ້ນແຮ່ທາດ, ເຂດເສດຖະກິດພິເສດ, ເຂດເສດຖະກິດສະເພາະ, ຮ້ານສັບພະສິນຄ້າຕ່າງໆ ກໍແມ່ນຈີນເປັນຜູ້ລົງທຶນ 100 ສ່ວນຮ້ອຍ. ເຈົ້າ. ເຂດເສດຖະກິດພິເສດບໍ່ເຕັນແດນຄຳ ໄດ້ພັດທະນາເປັນບໍ່ເຕັນຄົບວົງຈອນ, ມີສູນການຄ້າ, ການເງິນ, ທະນາຄານ, ຮ້ານສັບພະສິນຄ້າ, ສວນສະໜຸກ, ສະຖານີລົດໄຟລາວຈີນ. ສ່ວນກາສິໂນຄິງໂຣແມນກໍກາຍເປັນລັດໜຶ່ງຂອງຈີນ, ມີຕຳຫຼວດ, ມີທະຫານເປັນຂອງເຂົາເອງ. ໃຊ້ແຜ່ນດິນລາວເປັນບ່ອນສ້າງຄວາມລ່ຳລວຍຮັ່ງມີ, ຄ້າຂອງເຖື່ອນຜິດກົດໝາຍ, ຟອກເງິນ, ຄ້າມະນຸດ, ຄ້າຢາເສບຕິດ, ຄ້າອາວຸດສົງຄາມ, ນຳເອົາຄວາມສົກກະປົກເປິເປື້ອນຜິດກົດໝາຍມາຖິ້ມໃຫ້ເປັນພາລະຂອງຊາດລາວຄົນລາວ, ສ້າງຄວາມເສື່ອມເສຍໃນເວທີສາກົນ. ພວກເຮົາໄດ້ເຕືອນພັກລັດໃນລາດິໂອ 172 ລົງວັນທີ 25/10/2017 ວ່າຈີນກຳລັງຂົນອຸປະກອນກໍ່ສ້າງໄປໂຮມໄວ້ເພື່ອຕຽມການກໍ່ສ້າງຮ້ານສັບພະສິນຄ້າທີ່ໃຫຍ່ໂຕມະໂຫຼານທີ່ສຸດໃສ່ເດີ່ນບິນວັງວຽງ, ຊຶ່ງພັກລັດບໍ່ຄວນອະນຸຍາດໃຫ້ພວກເຂົາ, ເພາະເປັນຂອງສາທາລະນະໄວ້ໃຊ້ໃນຍາມສຸກເສີນ, ແຕ່ພັກລັດກໍອະນຸຍາດໃຫ້ຈີນເອົາໄປແລ້ວ. ເຈົ້າ. ຈີນມີຮ້ານສັບພະສິນຄ້າ, ມີເຂດເສດຖະກິດບໍ່ເຕັນ, ເຂດເສດຖະກິດມະຫານາທີສີພັນດອນ, ກາສິໂນຄິງໂຣແມນ, ມີທາງລົດໄຟ, ມີທາງດ່ວນຢູ່ໃນກຳມືຂອງພວກເຂົາຍາວນານເຖິງ 99 ປີ. ປະຊາຊົນລາວໄດ້ຫຍັງຈາກການລົງທຶນອັນມະຫາສານຂອງຈີນເຫຼົ່ານີ້? ນອກຈາກເສຍພື້ນແຜ່ນດິນ, ບວກນ້ຳວັງປາ, ພື້ນທີ່ທຳມາຫາກິນ, ກາຍເປັນຄົນອົບພະຍົບຢູ່ໃນປະເທດຂອງຕົນເອງ ບໍ່ເລີກບໍ່ແລ້ວຈັກເທື່ອ. ລູກຫຼານຖືກເບື່ອເມົາ, ກາຍເປັນຄົນເສຍທາດຂາດຄຸນ ຍ້ອນບໍ່ມີໂອກາດໄດ້ເຂົ້າໂຮງຮຽນ, ບໍ່ໄດ້ຝຶກຝົນຕົນເອງໃຫ້ມີຄວາມຮູ້ຄວາມສາມາດຢູ່ໃນສັງຄົມໃໝ່ທີ່ເຕັມໄປດ້ວຍຄວາມກ້າວໜ້າທາງດ້ານເຕັກນິກວິທະຍາສາດ ແລະ ນຳໃຊ້ອຸປະກອນອັນທັນສະໄໝເຂົ້າໃນການດຳລົງຊີວິດປະຈຳວັນ. ເຈົ້າ. ຂ້າພະເຈົ້າຫວັງວ່າ ສິ່ງທີ່ກ່າວມານີ້ຄົງຊ່ວຍໃຫ້ຄົນລາວຜູ້ຮັກຊາດຈຳແນກໄດ້ວ່າໃຜເປັນມິດ, ໃຜເປັນສັດຕູ ແລະ ຮູ້ໄດ້ວ່າອັນໃດຄວນເຮັດກ່ອນ, ອັນໃດຄວນເຮັດຕາມຫຼັງ ເພື່ອໃຫ້ທັນກັບສະພາບການຂອງໂລກ, ຂອງພາກພື້ນ ແລະ ຂອງລາວ ທີ່ມີການປ່ຽນແປງໄປຢ່າງວ່ອງໄວຢູ່ໃນປັດຈຸບັນນີ້. ຂໍຂອບໃຈ. ເຈົ້າ, ຂໍຂອບໃຈທ່ານອາຈານ. ເອົາລະເນາະ ພໍ່ແມ່ພີ່ນ້ອງ ກໍຖືວ່າແຈ້ງຂາວມາພໍສົມຄວນແລ້ວເນາະ. ແລ້ວຕໍ່ໄປທ່ານອາຈານມີຫຍັງຢາກຝາກເຖິງລັດຖະບານທ່ານທອງລຸນ ແລະກໍພໍ່ແມ່ພີ່ນ້ອງຄົນໜຸ່ມສາວ ກໍຂໍເຊີນທ່ານອາຈານ. ຂ້າພະເຈົ້າຂໍຝາກເຖິງທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ຕາງໜ້າລັດຖະບານ ດັ່ງຕໍ່ໄປນີ້. ໜຶ່ງ, ຂ້າພະເຈົ້າຂໍໃຫ້ທ່ານປະທານປະເທດ, ທ່ານນາຍົກ ແລະ ປະທານສະພາຕາງໜ້າປະຊາຊົນ ຈົ່ງໄດ້ຕັດສິນໃຈອອກມາໂອ້ລົມກັບພວກເຮົາໂດຍໄວ, ເພາະລັດຖະບານຂອງທ່ານບໍ່ສາມາດຈະແກ້ໄຂວິກິດການຂອງຊາດນີ້ໄດ້ແຕ່ຝ່າຍດຽວເປັນເດັດຂາດ ຖ້າບໍ່ມີພວກເຮົາປະຊາຊົນພັກເສລີປະຊາທິປະໄຕລາວເຂົ້າມາຊ່ວຍກັນແກ້ໄຂ. ເຈົ້າ. ສອງ, ໃນເມື່ອກອງປະຊຸມສະພາໄດ້ຜ່ານກົດໝາຍສັນຊາດ ຮັບປະກັນຄົນເຊື້ອຊາດລາວໃນຕ່າງປະເທດເຂົ້າມາຊ່ວຍກັນສ້າງສາພັດທະນາປະເທດໃຫ້ຈະເລີນສີວິໄລແລ້ວ, ພັກລັດກໍຄວນຈະອອກມາໂອ້ລົມກັບພວກເຮົາ ເພື່ອພ້ອມກັນສ້າງເມືອງລາວຄືນໃໝ່ ກ່ອນທີ່ຈະເສຍຫາຍໄປຫຼາຍກວ່ານີ້. ທັງໆທີ່ສະພາບຂອງພັກລັດໃນປັດຈຸບັນນີ້ ກໍມີແຕ່ຈີນຢອດນ້ຳເຂົ້າໃສ່ປາກເທົ່ານັ້ນເອງ. ຍ້ອນວ່າໂຄງການຊ່ວຍເຫຼືອລ້າກໍມີຫຼາຍເຕັມທີ, ແຕ່ບໍ່ມີຜູ້ໃດໄວ້ວາງໃຈຈະເອົາການຊ່ວຍເຫຼືອລ້ານັ້ນມາໃຫ້ເໝືອນທີ່ຜ່ານໆມາ. ເຈົ້າ. ສາມ, ບົນຈິດໃຈຂອງຄວາມເປັນຊາດເອກະລາດ ຜ່ານໄລຍະການຕໍ່ສູ້34 ປີມານີ້, ຄືແຕ່ປີ1984 ເຖິງ 2018 ພວກເຮົາບໍ່ໄດ້ລົດລະໃນການຮຽກຮ້ອງໃຫ້ພັກລັດອອກມາໂອ້ລົມກັບພວກເຮົາ. ບໍ່ພຽງແຕ່ເທົ່ານັ້ນ, ພວກເຮົາຍັງໄດ້ສະເໜີເຂົ້າມາຊ່ວຍສ້າງໂຮງຮຽນຢູ່ໃນເຂດຊົນນະບົດ, ພ້ອມທັງແກ້ໄຂເງິນເດືອນໃຫ້ຄູອາສາສະໝັກນຳດ້ວຍ. ສະເໜີເຂົ້າມາຊ່ວຍຮັກສາສຸຂະພາບອະນາໄມຮ່ວມກັບອົງການສາກົນ, ໂດຍສະເພາະແມ່ນໂຄງການ30,000 ກີບປົວໄດ້ທຸກພະຍາດ, ຊຶ່ງອົງການຈັດຕັ້ງສາກົນປະເມີນເຫັນວ່າ ການປິ່ນປົວຂອງລັດຖະບານລາວໄດ້ພຽງແຕ່30%ເທົ່ານັ້ນ. ນອກຈາກນີ້, ພວກເຮົາຍັງໄດ້ຊ່ວຍເຫຼືອເຫຍື່ອການຄ້າມະນຸດອີກ10 ກວ່າລາຍການ, ຊ່ວຍເຫຼືອຄົນລາວຜູ້ທຸກຍາກໄດ້ໄປປິ່ນປົວຢູ່ໂຮງພະຍາບານຕາມຊາຍແດນຂອງໄທ ກ່ອນທີ່ລັດຖະບານລາວຈະນຳເອົາໂຄງການນັ້ນເຂົ້າມາປະຕິບັດຢູ່ໃນລາວ ໃນໂຄງການ30,000 ກີບປົວໄດ້ທຸກພະຍາດ. ເຈົ້າ. ອັນນີ້ກໍເພື່ອສະແດງໃຫ້ເຫັນເຖິງນ້ຳໃຈຮັກຊາດ, ເສຍສະຫຼະ, ກ້າຫານຂອງພວກເຮົາ ຢາກຊ່ວຍກັນສ້າງສາພັດທະນາປະເທດຮ່ວມກັບພັກລັດ ສປປ ລາວ. ສີ່, ກຸ່ມຄົນບໍ່ດີຕ້ອງຮັບຜິດຊອບໃນການຊັກຈູງເອົາຈີນເຂົ້າມາປຸ້ນຊາດ, ປຸ້ນປະຊາຊົນ. ຄຳໂຄສະນາຕ້ານຈັກກະພັດນາຍທຶນໜ້າເລືອດນັ້ນ ດຽວນີ້ໄປຢູ່ໃສໝົດແລ້ວ? ຕ້ອງເຂົ້າໃຈໃຫ້ດີ, ດຽວນີ້ຈີນເປີດກວ້າງເອົານັກສຶກສາລາວ, ແມ່ນກະທັ່ງໂຮງຮຽນລາວຢູ່ຕາມຊາຍແດນແຂວງຜົ້ງສາລີ, ພວກເຂົາກໍສົ່ງເສີມໃຫ້ຮຽນພາສາຈີນທັງນັ້ນ. ຂໍໃຫ້ລັດຖະບານໄດ້ຕິດຕາມເບິ່ງແດ່. ຕາມແຜນແລ້ວ, ຈີນຈະເອົານັກສຶກສາລາວໄປຮຽນ3-4 ແສນຄົນ. ຫຼັງຈາກກັບມາກໍຈະໃຫ້ເຮັດວຽກຢູ່ຕາມເຂດເສດຖະກິດຂອງພວກເຂົາ ເພື່ອປະຕິບັດຕາມແຜນເອົາລາວເປັນທິເບດສອງ. ເຈົ້າ. ແຕ່ເປັນການຄຳນວນທີ່ຜິດພາດທີ່ສຸດ, ເພາະຈີນບໍ່ສາມາດທີ່ຈະເອົາຊະນະຄົນລາວລຸ້ນໃໝ່ນີ້ໄດ້. ພວກເຂົາຮູ້ທັນກົນອຸບາຍຂອງຈີນທຸກຢ່າງ. ທິດສະດີສາມກົກນັ້ນ ໃຊ້ກັບຄົນລາວລຸ້ນໃໝ່ໃນຍຸກໂລກາວິວັດນີ້ບໍ່ໄດ້ຜົນຢ່າງແນ່ນອນ. ເຈົ້າ. ຫ້າ, ພວກເຮົາບໍ່ເຫັນດີທີ່ທ່ານ ພົນຈັດຕະວາ ປອ ຄຳໄມ ຫຼ້າຄຳຟອງ ກົມ502 ປກສ ອະນຸຍາດໃຫ້ພົນຈັດຕະວາ ໂປຍັງປາຍຸນ ຮອງຜູ້ບັນຊາການຕຳຫຼວດເຮີໜານ ເຂົ້າມາປະຕິບັດງານຈັບກຸ່ມແກ້ງຄອນເຊັນເຕີ104ຄົນກັບຄືນປະເທດ. ຕຳຫຼວດລາວຄວນຈັບແລ້ວສົ່ງໃຫ້ຈີນ ແທນທີ່ຈະໃຫ້ຈີນເຂົ້າມາຈັບເອງຢູ່ໃນປະເທດຂອງເຮົາ, ເພາະບໍ່ຖືກຕ້ອງ, ເປັນການແຊກແຊງວຽກງານພາຍໃນຂອງລາວ ແລະ ລະເມີດຕໍ່ອຳນາດອະທິປະໄຕຂອງຊາດລາວຄົນລາວຢ່າງຮ້າຍແຮງທີ່ສຸດ. ເຈົ້າ. ພ້ອມດຽວກັນນີ້, ຂ້າພະເຈົ້າຂໍຝາກເຖິງເພື່ອນຮ່ວມຊາດຄົນລາວທັງໃນ ແລະ ນອກປະເທດ, ຈົ່ງໄດ້ສະໜັບສະໜູນການແກ້ໄຂບັນຫາລາວຢ່າງສັນຕິວິທີນີ້ໃຫ້ສຳເລັດລົງໂດຍໄວ, ເພາະເປັນການແກ້ໄຂບັນຫາທີ່ໄດ້ຮັບການອຸ້ມຊູສະໜັບສະໜູນຈາກສາກົນ ແລະ ກຸ່ມພາຄີຮ່ວມ15ປະເທດ, ເປັນການແກ້ໄຂບັນຫາທີ່ສອດຄ່ອງກັບຄວາມມຸ່ງມາດປາດຖະໜາຂອງປະຊາຊົນລາວທັງຊາດ, ປາສະຈາກການສູນເສຍເລືອດເນື້ອ ແລະ ຊັບສິນຂອງຊາດ, ສອດຄ່ອງກັບທິດທາງສ້າງສັນຕິພາບໂລກໃນສະຕະວັດທີ21ອີກດ້ວຍ. ການແກ້ໄຂບັນຫາຢ່າງສັນຕິວິທີມີຫຼາຍຮູບແບບ ແລະ ມີຫຼາຍລະດັບ. ທຸກຄົນສາມາດປະກອບສ່ວນທຳໄດ້ຕາມເງື່ອນໄຂຂອງໃຜລາວ. ປັດຈຸບັນນີ້ແມ່ນເລັ່ງໃສ່ໃຫ້ພັກລັດອອກມາໂອ້ລົມກັບພວກເຮົາ, ເພາະຖ້າບໍ່ມີການໂອ້ລົມປະສານງານຮ່ວມກັນແລ້ວ, ເຖິງແມ່ນຈະມີອຸດົມການຊາດເອກະລາດອັນດຽວກັນ, ກໍບໍ່ສາມາດເຂົ້າໃຈກັນໄດ້, ພາໃຫ້ປ່ວຍການເສຍເວລາ. ພວກເຮົາຕ້ອງນຳຂໍ້ມູນຫຼັກຖານທີ່ກຸ່ມຄົນບໍ່ດີປຸ້ນຊາດປຸ້ນປະຊາຊົນອອກມາເລົ່າທຸກ, ເຜີຍແຜ່ໃຫ້ທຸກຄົນຮູ້ຈັກ, ໂດຍໃຊ້ສື່ສັງຄົມອອນລາຍເປັນພາຫະນະ. ເຈົ້າ. ມັນເປັນການຖືກຕ້ອງທີ່ສຸດທີ່ປະຊາຊົນຮຽກຮ້ອງ ບໍ່ໃຫ້ພະນັກງານພັກລັດ ລົງໄປຢ້ຽມຢາມ ເພາະສ້າງຄວາມເດືອດຮ້ອນໃຫ້ປະຊາຊົນຕ້ອງໄດ້ເກັບເງິນຕ້ອນຮັບ ແລະ ເວລາກັບບ້ານຕ້ອງມີເຄື່ອງຝາກຂອງຕ້ອນ ເພິ່ນຈັ່ງຈະດີໃຈ, ທັງໆທີ່ເພິ່ນມີເງິນກິນ, ມີເງິນຮັກສາຄວາມສະຫງົບປອດໄພແລ້ວ, ຍັງໃຊ້ອຳນາດບາດໃຫຍ່, ອາດຍາສິດ ຂົ່ມເຫງປະຊາຊົນ. ຖ້າຢາກໃຫ້ເຄື່ອງຊ່ວຍເຫຼືອກໍເອົາໄປໃຫ້ໂລດ. ເຈົ້າ. ປະຊາຊົນວັງວຽງກໍອອກມາຮຽກຮ້ອງໃຫ້ພັກລັດແກ້ໄຂມົນລະພິດເກີດຂຶ້ນຈາກໂຮງງານຊີເມັນຂອງຈີນສອງແຫ່ງ, ທັງເຮັດໃຫ້ຖະໜົນຫົນທາງເປ່ເພຢ່າງຫຼວງຫຼາຍ. ແມ່ຄ້າຊາວຂາຍບໍ່ຍອມໜີຈາກຕະຫຼາດບ່ອນເຄີຍຊື້ເຄີຍຂາຍຜ່ານມາ. ປະຊາຊົນບໍ່ຍອມຮັບເອົາເງິນຄ່າຊົດເຊີຍທີ່ທາງຕັດຜ່ານ ຍ້ອນໃຫ້ລາຄານ້ອຍ ບໍ່ສົມເຫດສົມຜົນ. ລູກຫຼານອອກມາກ່າວປະນາມການກະທຳຕ່າງໆຂອງພັກລັດເຫຼົ່ານີ້ ລ້ວນແລ້ວແຕ່ເປັນການປະກອບແກ້ໄຂບັນຫາລາວຢ່າງສັນຕິວິທີ. ເຈົ້າ. ພວກເຮົາຕ້ອງເຜີຍແຜ່ກົດໝາຍຊ່ວຍລັດຖະບານ ໃຫ້ປະຊາຊົນລາວໄດ້ຮູ້ຈັກ ແລະ ເຂົ້າໃຈຢ່າງເລິກເຊິ່ງເຖິງຖອງໃນສິດທິເສລີພາບຂອງປະຊາຊົນຜູ້ເປັນເຈົ້າຂອງປະເທດ ເພື່ອຕຽມຕົວຮັບມືກັບສິ່ງທ້າທາຍຕ່າງໆທີ່ອາດຈະເກີດຂຶ້ນເມື່ອເວລານັ້ນມາເຖິງ. ຂໍຂອບໃຈ. ເຈົ້າ. ຂໍຂອບໃຈທ່ານອາຈານ. ທີ່ສິ້ນສຸດລົງໄປແລ້ວນັ້ນ ແມ່ນການຕອບຄຳຖາມຂອງທ່ານອາຈານ ສົມນຶກ ຟອງສຸວັນ ປະທານພັກເສລີປະຊາທິປະໄຕລາວ, ຊຶ່ງແມ່ນຂ້າພະເຈົ້າ ສົມພອນ ສາຍເສໂດນ ນຳມາຖາມທ່ານ ເພື່ອໃຫ້ພໍ່ແມ່ພີ່ນ້ອງ ແລະ ເພື່ອນຮ່ວມຊາດໄດ້ຍິນໄດ້ຟັງໄປພ້ອມໆກັນ. ຂໍສິ້ນສຸດລົງພຽງເທົ່ານີ້ ພໍ່ແມ່ພີ່ນ້ອງ. ຂ້າພະເຈົ້າ ແລະ ທ່ານອາຈານ ຂໍລາທ່ານຜູ້ຟັງໄປກ່ອນ. ຂໍຄວາມສຸກສະບາຍດີຈົ່ງເກີດມີແດ່ທຸກໆທ່ານ. ໂອກາດໜ້າພົບກັນໃໝ່. ສະບາຍດີ. ເສລີປະຊາທິປະໄຕ ບໍ່ແມ່ນຂອງໃຜ ຂອງລາວດ້ວຍກັນທຸກຝ່າຍ ຈັບມືຖືແຂນ ຮ່ວມໃຈ